ະບາຍດີ, ຍິນດີຕ້ອນຮັບເຂົ້າສູ່ເວັບໄຊຂາຍ.com ແລະ ຂ້າພະເຈົ້າຊື່ຄານ, ເຊິ່ງເປັນຜູ້ກໍ່ຕັ້ງບໍລິສັດຂາຍ.com ແລະ ເປັນຜູ້ພັດທະນາເວັບໄຊຂາຍ.com ແລະ ມື້ນີ້ຂ້າພະເຈົ້າຈະມາອະທິບາຍເລື່ອງການໃຊ້ງານຂອງເວັບເບື້ອງຕົ້ນ ແລະ ພາບລວມຂອງເວັບໄຊ. ແລະ ໃນວິດີໂອຕໍ່ໆໄປ ກໍຈະສອນວິທີການໃຊ້ງານທົ່ວໄປ ເຊັ່ນ ການສະໝັກເປັນສະມາຊິກ ແລະ ລົງສິນຄ້າ, ຂໍເປີດຮ້ານ ແລະ ອື່ນໆ. ແລະ ໃນຕອນນີ້ທ່ານເຫັນໜ້າຫຼັກຂອງເວັບໄຊ, ເຊິ່ງເວັບໄຊເຮົາຈະເປັນໂທນສີຟ້າ, ສີຂາວ ແລະ ສີແດງ. ແລະ ທ່ານກໍຈະເຫັນໂລໂກ້ຢູ່ເທິງສຸດ ແລະ ຈະມີເມນູເຂົ້າລະບົບ, ລົງທະບຽນ, ສູນຜູ້ໃຊ້, ຂ່າວສານ ແລະ ຊ່ວຍເຫຼືອຢູ່ເບື້ອງຂວາມືເນາະ. ແລະ ຕໍ່ລົງມາມັນຈະມີເມນູປຸ່ມຫຼັກໆຂອງເວັບໄຊ, ມັນຈະມີປຸ່ມໜ້າຫຼັກ, ໜ້າສິນຄ້າທັງໝົດ, ໜ້າຮ້ານຄ້າທັງໝົດ ແລະ ຄູ່ມືການໃຊ້ງານ ແລະ ມີໜ້າຕິດຕໍ່ພວກເຮົາ. ແລະ ທ່ານກໍຈະເຫັນມີຊ່ອງສຳລັບການຄົ້ນຫາສິນຄ້າ ແລະ ຈະມີຢູ່ດ້ານເບື້ອງຂວາມື ຈະມີລໍ້ສິນຄ້າ ແລະ ສິນຄ້າທີ່ທ່ານສົນໃຈ ແລະ ຄຳສັ່ງຊື້ຂອງທ່ານ ແລະ ລົງມາກໍຈະມີປຸ່ມສະໝັກເປັນສະມາຊິກເຂົ້າສູ່ລະບົບ ແລະ ຈະມີຮູບໂຄສະນາ ແລະ ຈະມີຂ່າວສານທາງບໍລິສັດຈະຈັດຂຶ້ນ ເພື່ອຈະສະແດງ ຫຼື ປະກາດອອກສູ່ສະມາຊິກທຸກຄົນຜ່ານທາງເວັບໄຊ ແລະ ຈະຢູ່ເບື້ອງຂວາມືຈະມີຮ້ານຄ້າແນະນຳ. ຮ້ານຄ້າແນະນຳນີ້ແມ່ນສຳລັບຜູ້ທີ່ລົງໂຄສະນາກັບເວັບໄຊ ເພື່ອຈະໃຫ້ຮ້ານຄ້າຂອງຕົນເອງຂຶ້ນໃນໜ້າຫຼັກຂອງເວັບ ເພື່ອຈະໃຫ້ຖືກການຄລິກເຂົ້າໄປໃນຮ້ານຄ້າຂອງເຂົາຫຼາຍຂຶ້ນ. ແລະ ຈະມີໝວດໝູ່ຂອງສິນຄ້າຕ່າງໆ, ໂດຍຫຼັກໆແລ້ວຈະມີໝວດໝູ່ທາງບໍລິສັດໄດ້ຈັດຂຶ້ນມາ, ທັງໝົດກໍຈະມີ 18 ໝວດໝູ່ ແລະ ລອງລົງມາມັນຈະມີສິນຄ້າ 10 ອັນດັບທີ່ຂາຍດີ ແລະ ຈະມີສິນຄ້າແນະນຳ ແລະ ຈະມີໝວດໝູ່ຂອງແຟຊັ່ນ ແລະ ໝວດໝູ່ຂອງບັນເທີງ, ພາຫະນະ, ເຄື່ອງໃຊ້ໃນຄົວ ແລະ ຈະມີໝວດໝູ່ຂອງຄອມພິວເຕີ ແລະ ຈະມີດ້ານເບື້ອງຊ້າຍມື ມັນຈະມີປຸ່ມເຟສບຸກ ເປັນແຟນເພຈຂອງຂາຍ.com ຖ້າຫາກທ່ານໃດມັກໃຊ້ບໍລິການ ກໍສາມາດເຂົ້າໄປແຟນເພຈຜ່ານເຟສບຸກ ກໍສາມາດຄລິກໄລກ໌ໄດ້ ແລະ ຈະມີໝວດໝູ່ຂອງອອກແບບຕ່າງໆ ກໍຄືຈະມີການອອກແບບສິ່ງສື່ພິມ ຫຼື ບໍລິການທີ່ຢາກຈະນຳສະເໜີ ກໍສາມາດມານຳສະເໜີໄດ້ຜ່ານທາງເວັບໄຊ ແລະ ຈະມີອຸປະກອນການສື່ສານ ແລະ ມີສັດລ້ຽງ ແລະ ຢູ່ລຸ່ມມັນກໍຈະມີການສະຖິຕິການເຂົ້າມາຢ້ຽມຊົມຂອງເວັບໄຊເຮົາ ມັນຈະມີຕາມປະເທດທີ່ເຂົ້າມາ ແລ້ວກໍຈະຖືກເກັບບັນທຶກເອົາໄວ້ວ່າປະເທດໃດເຂົ້າມາຈັກເທື່ອແລ້ວ ຈະຖືກນັບເປັນ IP ແລະ ຈະມີຢູ່ລຸ່ມກໍຈະເປັນລິ້ງຂອງຜູ້ສະໜັບສະໜູນ ແລະ ຢູ່ລຸ່ມສຸດກໍຈະມີລິ້ງເຂົ້າໄປໜ້າຕ່າງໆຂອງເວັບໄຊ ແລະ ຈະມີຂໍ້ມູນການຕິດຕໍ່ຫາຂໍ້ມູນ ຂໍຫາຖານຂໍ້ມູນ ແລະ ຈະມີສະຖິຕິການມີຜູ້ຄົນອອນລາຍໃນປັດຈຸບັນ. ແລະ ນີ້ກໍຄືພາບຫຼັກໆຂອງເວັບໄຊຂາຍ.com ແລະ ທ່ານກໍສາມາດໃຊ້ງານເວັບໄຊຂາຍ.com ງ່າຍໆ. ສິ່ງສຳຄັນທີ່ສຸດກໍຄືເວັບໄຊຂອງພວກເຮົາເປັນພາສາລາວ ແລະ ສາມາດເຂົ້າໃຈ ແລະ ໃຊ້ການງ່າຍ. ແລະ ໃນຕອນນີ້ຂ້າພະເຈົ້າກໍໄດ້ຖ່າຍວິດີໂອເພື່ອໃຫ້ເຫັນພາບລວມຂອງເວັບໄຊ ແລະ ໃນຄລິບຕໍ່ໄປ ຂ້າພະເຈົ້າຈະສອນວິທີການໃຊ້ງານຂອງເວັບໄຊ. ຈະເລີ່ມຕົ້ນດ້ວຍການຊອກຫາຂໍ້ມູນ ຫຼື ຊອກຫາສິນຄ້າທີ່ທ່ານຢາກຈະຊອກຫາ. ສອນວິທີຫາຂໍ້ມູນໃນວິດີໂອຕໍ່ໄປ. ຂໍຂອບໃຈ.